ມາຕໍ່ກັນທີ່ທາງຄະນະຊາວໜຸ່ມກອງພັນ 206 ກອງບັນຊາການປ້ອງກັນທີ່ຕັ້ງ ກະຊວງປ້ອງກັນຄວາມສະຫງົບ ກໍໄດ້ມີການສະຫຼຸບການເຄື່ອນໄຫວວຽກງານປະຕິບັດໜ້າທີ່ປະຈຳປີ 2014 ຂອງຕົນ ແລະ ວາງທິດທາງແຜນການໃນຕໍ່ໜ້າ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ທີ່ກອງພັນ 206 ກອງບັນຊາການປ້ອງກັນທີ່ຕັ້ງ ພາຍໃຕ້ການເປັນປະທານຂອງທ່ານ ພັນໂທ ບຸນເຫຼືອ ສັນຕິວົງ ຄະນະບໍລິຫານງານຊາວໜຸ່ມກອງບັນຊາການປ້ອງກັນທີ່ຕັ້ງ, ເລຂາຮາກຖານຊາວໜຸ່ມກອງພັນ 206 ໂດຍການເຂົ້າຮ່ວມຂອງທ່ານ ພັນໂທ ສົມພອນ ບຸນທະເພັງ ຮອງຫ້ອງການເມືອງ, ຮອງເລຂາຄະນະບໍລິຫານງານຊາວໜຸ່ມກອງບັນຊາການປ້ອງກັນທີ່ຕັ້ງ, ມີບັນດາຊາວໜຸ່ມຮາກຖານ ແລະ ສະມາຊິກຊາວໜຸ່ມທົ່ວກອງພັນ 206 ເຂົ້າຮ່ວມ. ກອງປະຊຸມໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານຊາວໜຸ່ມກອງພັນ 206 ປະຈຳປີ 2014 ແລະ ຜ່ານທິດທາງແຜນການໃນຕໍ່ໜ້າ. ໃນໜຶ່ງປີຜ່ານມາ, ຄະນະຊາວໜຸ່ມໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກຊາວໜຸ່ມຢ່າງເປັນປົກກະຕິ, ຕິດພັນກັບໜ້າທີ່ວຽກງານວິຊາສະເພາະເປັນສຳຄັນ. ເຊິ່ງທາງຄະນະຊາວໜຸ່ມໄດ້ເອົາໃຈໃສ່ລົງຮາກຖານໃກ້ຊິດຕິດແທດ, ລົງກວດກາລາດຕະເວນຕາມຈຸດທີ່ຕັ້ງຕ່າງໆ, ເຊິ່ງມັນສະແດງອອກໃນການຮັກສາຄວາມສະຫງົບ, ຄວາມປອດໄພ ແລະ ຮັກສາອາວຸດຍຸດໂທອຸປະກອນຕ່າງໆ. ໃນນີ້ໄດ້ປ້ອງກັນກອງປະຊຸມໄອປາ, ກອງປະຊຸມລັດຖະມົນຕີອາຊຽນດ້ານສິ່ງແວດລ້ອມ, ກອງປະຊຸມສາມຫຼ່ຽມເສດຖະກິດ, ປ້ອງກັນທ່ານນາຍົກໄທທີ່ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ, ປ້ອງກັນກອງປະຊຸມຢູ່ຫໍປະຊຸມແຫ່ງຊາດມີ 302 ແຮງງານ, ປ້ອງກັນລົດໄທມາສົ່ງນ້ຳມັນ 1850 ຄັນ, ປ້ອງກັນລົດລາວມາເອົານ້ຳມັນ 4575 ຄັນ, ປ້ອງກັນເຄື່ອນຍ້າຍວັດຖຸມີຄ່າ 2440 ຄັ້ງ, ປ້ອງກັນງານຊາປະນະກິດສົບຂອງທ່ານຜູ້ນຳສີ່ຄັ້ງ, ປ້ອງກັນງານບຸນປີໃໝ່ລາວ ພ.ສ. 2557 ມີ 185 ແຮງງານ, ປ້ອງກັນແຂກເຂົ້າຊົມຫໍພິພິທະພັນມູນເຊື້ອປ້ອງກັນຄວາມສະຫງົບ ມີ 12 ແຮງງານ, ບັນທຶກລົດເຂົ້າອອກທີ່ມາພົວພັນວຽກຢູ່ສຳນັກງານອົງການມີ 30654 ຄັນ. ນອກຈາກນີ້ກໍຍັງມີວຽກງານນະໂຍບາຍ, ວຽກງານຂະບວນການ ແລະ ແກ້ໄຂຊີວິດການເປັນຢູ່, ວຽກງານປັບປຸງກົງຈັກການຈັດຕັ້ງໃນໜຶ່ງປີທີ່ຜ່ານມາ, ຮັບມະຫາຊົນກ້າວໜ້າເຂົ້າຮຽນສະໜັບສະໜູນໄດ້ 24 ສະຫາຍ, ຮຽນລະບຽບພັກ 15 ສະຫາຍ, ສະເໜີເຂົ້າພັກສຳຮອງໄດ້ແປດສະຫາຍ ແລະ ຮັບເຂົ້າພັກສຳຮອງໄດ້ສີ່ສະຫາຍ.